ສຽງ ບົດຮຽນວິຊາພາສາລາວ ຊັ້ນປະຖົມສຶກສາ ປີທີ 1 ສຳລັບນຳໃຊ້ໃນບົດຮຽນຝຶກເວົ້າພາສາລາວ. ບົດທີ 14 ກິດຈະກຳ 23 ຟັງ ແລະ ເວົ້າຕາມຄູ ແລ້ວແຕ່ງປະໂຫຍກຕາມຕົວຢ່າງ. ບົດເລື່ອງຊື້ເສື້ອໃໝ່. ຜູ້ໃຫຍ່ ແລະ ຜູ້ນ້ອຍໄປຕະຫຼາດຊື້ເສື້ອໃໝ່. ຂ້ອຍຜູ້ໃຫຍ່ ຂ້ອຍຕ້ອງການຊື້ເສື້ອຜືນໃຫຍ່. ຂ້ອຍຜູ້ນ້ອຍ ຂ້ອຍຕ້ອງການຊື້ເສື້ອຜືນນ້ອຍ. ພວກຂ້ອຍມັກສີແດງ. ຜູ້ສູງ ແລະ ຜູ້ຕ່ຳຕ້ອງການຊື້ເສື້ອໃໝ່. ຂ້ອຍຜູ້ສູງ ຂ້ອຍຕ້ອງການຊື້ເສື້ອຍາວ. ຂ້ອຍຜູ້ຕ່ຳ ຂ້ອຍຕ້ອງການຊື້ເສື້ອສັ້ນ. ພວກຂ້ອຍມັກເສື້ອລາຍ. ຜູ້ຕຸ້ຍ ແລະ ຜູ້ຈ່ອຍຕ້ອງການຊື້ເສື້ອໃໝ່. ຂ້ອຍຜູ້ຕຸ້ຍ ຂ້ອຍຕ້ອງການຊື້ເສື້ອຜືນໃຫຍ່ ແລະ ກວ້າງ. ຂ້ອຍຜູ້ຈ່ອຍ ຂ້ອຍຕ້ອງການຊື້ເສື້ອຜືນນ້ອຍ ແລະ ແຄບ. ໂອ້ ຂ້ອຍບໍ່ມັກເສື້ອທີ່ມີຮູບ. ໂອ້ ຂ້ອຍມັກເສື້ອທີ່ມີຮູບເສືອ.